ສະບາຍດີທຸກຄົນເດີ. ດຽວໃນຄລິບວິດີໂອນີ້ຂ້ອຍຈະມາເທຣດ ແລະ ແຊເຕັກນິກເນາະ. ໃຜທີ່ຍັງບໍ່ທັນເຂົ້າໃຈວິທີຕີຖານແນວຮັບແນວຕ້ານ, ເຈົ້າເບິ່ງຄລິບນີ້ ເຈົ້າຈະໄດ້ຄຳຕອບ ແລະ ເຈົ້າຈະໄດ້ບົດຮຽນ ແລະ ເຕັກນິກດີໆຈາກຂ້ອຍໄປຢ່າງແນ່ນອນເນາະ. ຢ້ຳວ່າທຸກການລົງທຶນມັນມີຄວາມສ່ຽງສະເໝີເນາະ. ກ່ອນທີ່ເຈົ້າຈະຕັດສິນໃຈເຂົ້າມາລົງທຶນ, ເຈົ້າຕ້ອງສຶກສາໃຫ້ດີໆ. ຍົກຕົວຢ່າງມາເນີ້ຍ ແຈັກເອງກະແຊເຕັກນິກລົງໄປເນາະ ໃຫ້ທຸກຄົນເບິ່ງເປັນກໍລະນີສຶກສາ ເປັນແນວທາງໃນການເທຣດເດີນະ. ຕອນນີ້ແຈັກຢູ່ກຣາຟຂອງຊຸຍເນາະ ເປັນຫຼຽນຄຣິບໂຕ. ຫຼາຍໆຄົນກະເຂົ້າມາໃນມີດຕິງ ໜ້າຈະເຫັນເນາະວ່າແຈັກນັ້ນເທຣດເນາະ ຈະເທຣດແຕ່ກຣາຟຊຸຍເນາະ ສະກຸນເງິນຂອງຊຸຍນະ. ມື້ນີ້ຈະອອກປະມານສາມອໍເດີເນາະ ອອກປະມານສາມອໍເດີ ແລະ ໃຫ້ທຸກຄົນເບິ່ງເນາະວ່າໃນສາມອໍເດີເນີ້ຍ ແຈັກຈະນຳໃຊ້ຫຼັກການໃດໃນການອອກອໍເດີ ຈະຊື້ແບບໃດ ຂາຍແບບໃດເນາະ. ຄລິບນີ້ອາດຈະຍາວໜ້ອຍໜຶ່ງເນາະ ເພາະວ່າເຮົາອອກສາມອໍເດີໄດ໋ເນາະ. ປັດຈຸບັນເຮົາມາເບິ່ງໜ້າກຣາຟຂອງເຮົາເນາະ ໜ້າກຣາຟຂອງເຮົາໃນປັດຈຸບັນນີ້ເດີ. ເຮົາຈະເຫັນວ່າຕະຫຼາດກຳລັງໄຊເວເນາະ ແບບນີ້ເອີ້ນວ່າຕະຫຼາດໄຊເວເດີເນາະ. ບໍລິເວນແບບນີ້ເອີ້ນວ່າຕະຫຼາດໄຊເວເນາະ. ຖ້າວ່າເປັນກໍລະນີແບບນີ້ເນາະ ຕະຫຼາດເທຣນມັນຈະຂຶ້ນແລ້ວກໍລົງ ຂຶ້ນແລ້ວກໍລົງ. ອັນນີ້ຄືເອີ້ນວ່າຕະຫຼາດທີ່ງາມເນາະ. ຖ້າວ່າຂຶ້ນງາມ ຂຶ້ນງາມ ລົງງາມ ເອີ້ນວ່າຕະຫຼາດທີ່ເປັນເທຣນເນາະ. ຕອນນີ້ເຮົາຢູ່ໃນຕະຫຼາດຊ່ວງໄຊເວ ເຮົາຕີກອບໄວ້ບໍລິເວນນີ້ເນາະ. ບໍລິເວນນີ້ເຮົາຕີໄດ້ເນາະ ເພາະວ່າຈຸດອ້າງອີງບໍລິເວນນີ້ເນາະ ນີ້ ມັນກົດລາຄາຊື້ບໍລິເວນນີ້. ສະນັ້ນ ອໍເດີນີ້ແຈັກຊິໄປຢູ່ທີ່ 15 ຫຼຽນເດີເນາະ ເປັນຕົ້ນທຶນທີ່ແຈັກຮັບຄວາມສ່ຽງໄດ້ເນາະ. ແຈັກຈະຂໍຊື້ຂຶ້ນໄປເນາະ ຂ້ອຍຂໍຊື້ຂຶ້ນໄປເນາະ. ສາເຫດທີ່ຂ້ອຍຊື້ນະ ຫຼາຍໆຄົນກະຈະເຫັນເນາະ ນີ້ ຫຼາຍໆຈຸດເນາະ ທີ່ວ່າມັນກົດລາຄາຊື້ເນາະ ກົດລາຄາຊື້ຈຳນວນຫຼວງຫຼາຍເນາະ. ສະນັ້ນ ອໍເດີນີ້ເຮົາແນ່ນອນເຮົາກະກົດຊື້ຄືກັນ ເພາະວ່າມັນລົງມາຕຳຈຸດເກົ່າ ບໍລິເວນເກົ່າທີ່ມີການຜັກດັນລາຄາຂຶ້ນສູງຫັ້ນນະ. ສະນັ້ນເນາະ ອໍເດີນີ້ເຮົາສັງເກດໄດ້ຫຼາຍແທ່ງ ໜຶ່ງແທ່ງ ສອງແທ່ງ ສາມແທ່ງ ສີ່ແທ່ງ ຫ້າແທ່ງ ຫົກແທ່ງເນາະ ເຈັດແທ່ງ ແປດແທ່ງ ເກົ້າແທ່ງ 10 ແທ່ງ 11 ແທ່ງ ທີ່ວ່າລົງມາຕຳໃນບໍລິເວນນີ້ ແລ້ວມັນກົດຂຶ້ນໄປເນາະ ແລ້ວເຮົາກໍທຳການກົດຊື້ຂຶ້ນໄປ ແລະກະວິນ ເຫັນບໍ່ເນາະ. ນີ້ແຫຼະເນາະ ຫຼັກການໃນການອອກອໍເດີຕ້ອງມີທີ່ໄປທີ່ມາເນາະ. ບາດນີ້ເຮົາມາເບິ່ງບໍລິເວນນີ້ ເປັນຫຍັງມັນຄືເທຂາຍບາດນີ້ເນາະ. ເຮົາມາເບິ່ງບ່ອນນີ້ເນາະ ດຽວແຈັກຕີເສັ້ນມານີ້ເດີ ຕີເສັ້ນມານີ້ປຶບ ແລ້ວເຮົາມາເບິ່ງແທ່ງທຽນນີ້ເນາະ. ທີ່ຈິງເຮົາບໍ່ອອກກໍໄດ້ເນາະ ບໍ່ໝັ້ນໃຈປານໃດເນາະ ແຕ່ວ່າແຈັກຈະອອກນະ ເພື່ອບໍ່ໃຫ້ຄລິບມັນຍາວເດີນະ ເພື່ອບໍ່ໃຫ້ຄລິບມັນຍາວເນາະ. ເຮົາຍັງຈະຕາມຂາຍເດີເນາະ ເມື່ອກີ້ເຮົາຕາມຊື້ເນາະ ເມື່ອກີ້ເຮົາຕາມຊື້ ບາດນີ້ເຮົາຂາຍເດີ. ສາເຫດທີ່ຂາຍແມ່ນຫຍັງລະເນາະ ໃຫ້ທຸກຄົນສັງເກດເດີເນາະ. ມັນບໍ່ວິນກໍບໍ່ເປັນຫຍັງເນາະ ເພາະວ່າເປັນອໍເດີທີ່ບໍ່ໝັ້ນໃຈເດ້ເນາະ. ນີ້ ສອງຈຸດນີ້ເນາະ ມັນກົດດັນລາຄາຈຸດດຽວກັນເນາະ ກົດດັນລາຄາຈຸດດຽວກັນເນາະ. ສະນັ້ນ ອໍເດີນີ້ເຮົາກໍເລີຍຕາມຂາຍລົງມາເນາະ ເຖິງມັນຈະບໍ່ວິນກໍບໍ່ເປັນຫຍັງ ແຈັກບໍ່ເສຍໃຈເລີຍ ແຈັກເທຣດຕາມຫຼັກການ ຕາມເຕັກນິກຂອງເຮົາເນາະ. ແຕ່ຖາມວ່າມັນໄດ້ຜົນແທ້ບໍ່? ໄດ້ຜົນເນາະ ແຈັກກ້າຮັບປະກັນເນາະ ສຳລັບເຕັກນິກນີ້ເນາະ. ເຫັນບໍ່? ອໍເດີນີ້ເຮົາພາດເນາະ ອໍເດີທີສາມເນາະ ເຮົາຈະອອກພຽງສາມອໍເດີເທົ່ານັ້ນເນາະ ສາມອໍເດີ. ບາງທີເຮົາວິນສອງ ພາດໜຶ່ງ ເຮົາກໍມີກຳໄລ. ອັນນີ້ຄືເຮົາເອົາຫຼັກການໃນການບໍລິຫານເງິນເຂົ້າໄປນຳໃຊ້ນຳເນາະ. ອໍເດີທີສອງ ແຈັກຈະໄປຢູ່ທີ່ 65 ຫຼຽນເດີເນາະ. ປັດຈຸບັນເຮົາສັງເກດໄດ້ວ່າມັນລົງມາ ຖ້າວ່າບໍ່ທະລຸເສັ້ນສີແດງເນາະ ເສັ້ນສີແດງນີ້ເຮົາຈະທຳການກົດຊື້ຂຶ້ນເນາະ. ສະນັ້ນ ອໍເດີນີ້ເຮົາທຳການກົດບາຍຂຶ້ນໄປເລີຍເນາະ. ຖາມວ່າໝັ້ນໃຈບໍ່ເນາະ? ໝັ້ນໃຈຢູ່ ອໍເດີນີ້ເນາະ. ສັງເກດວ່າມັນພະຍາຍາມລົງ ຕະຫຼາດເນາະ ຕະຫຼາດມັນພະຍາຍາມລົງແລ້ວ. ແທ່ງລໍຖ້າ ສັງເກດເບິ່ງແມ່ນລາຄາເປີດເປັນແທ່ງຂາຍແບບເຕັມເລີຍ ແບບແທ່ງທຽນຍາວ ແຕ່ວ່າມີແຮງຊື້ເຂົ້າມາ ຍ້ອນວ່າມັນບໍ່ສາມາດທະລຸບໍລິເວນນີ້ໄດ້ເນາະ. ນີ້ນະ ບໍ່ສາມາດທະລຸເສັ້ນໂຕນີ້ໄດ້ເນາະ ເສັ້ນສີແດງໂຕນີ້ນະເນາະ. ດຽວແຈັກເອົາຄູນສີ່ໃຫ້ເບິ່ງເລີຍ ນີ້ເສັ້ນສີແດງນີ້ເນາະ ມັນກໍເລີຍເຮັດໃຫ້ແຮງຊື້ຜັກດັນຂຶ້ນໄປເນາະ ເຫັນບໍ່? ຈົນຂຶ້ນໄປທະລຸຖານໂຕທີສອງເນາະ. ສາມອໍເດີເນາະ ໄດ້ສອງ ພາດໜຶ່ງ ສະຫຼຸບມີກຳໄລເນາະ. ເຖິງວ່າແຈັກຈະພາດສີ່ຫ້າໄມ້ຕິດ ໄມ້ທີຫົກແຈັກວິນ ແຈັກກໍມີກຳໄລ ເພາະວ່າແຈັກມີຫຼັກການ ແລະ ມີຊ່ອງທາງໃນການສ້າງກຳໄລເນາະ. ຄືແຈັກສ້າງກຳໄລຈາກການບໍລິຫານເງິນກໍໄດ້ ຈາກການວິເຄາະຕາມເຕັກນິກກໍໄດ້ເນາະ ເປັນເຕັກນິກແນວຮັບແນວຕ້ານ. ອັນນີ້ຄືໃຫ້ທຸກຄົນສຶກສາໄວ້ເນາະ ເພື່ອເປັນບົດຮຽນນະ. ສຳລັບໃຜທີ່ມັກຮັກໃນການລົງທຶນໃນການເທຣດນີ້ ຢ້ຳວ່າທຸກການລົງທຶນມີການເທຣດເນາະ. ຢ້ຳອີກເທື່ອໜຶ່ງເດີ ຝາກທຸກຄົນເນາະ ເຟສແຈັກມີເຟສດຽວເນາະ ເບີກໍມີເບີດຽວ. ຖ້າຫາກວ່າມີຄົນໃດຄົນໜຶ່ງປອມໂຕ ເອົາເຟສຂອງແຈັກເນາະ ໄປທັກຫາເນາະ ແລະແຈັກນັ້ນບໍ່ເຄີຍທັກຫາໃຜກ່ອນເດັດຂາດເດີເນາະ. ມີແຕ່ວ່າຄລິບນີ້ຝາກເຕືອນທຸກຄົນເດີ ເພາະວ່າມັນເຄີຍມີເຫດການມາແລ້ວເນາະ. ສຳລັບຄລິບນີ້ກໍເປັນກໍລະນີສຶກສາໃຫ້ກັບທຸກຄົນເດີ ທີ່ມັກໃນການລົງທຶນເນາະ. ສຳລັບຄລິບວິດີໂອນີ້ ບາຍບາຍທຸກຄົນເນາະ ເຈີກັນໃໝ່ເນາະ.